ສວບເດີ. ເຂົາບໍ່ຢ້ານມັນສວບບໍ່? ປ້າ ພີ່ນ້ອງ ເຈົ້າເບິ່ງ ຮູບປັ້ນ ສະແດງວ່າມີຫຼາຍແຮງເນາະ ເພິ່ນຈະປັ້ນຮູບໄວ້. ຍ່າງໄປຈາກມາເຈີໝູ ໂຕເຮ. ບໍ່ແນ່ໃຈເນາະວ່າບ້ານໝູນາເອີ້ນໂຕແລນຫຼືບໍ່ເນາະ ເພາະວ່າ ແຕ່ວ່າບໍ່ຮູ້ວ່າເປັນສາຍພັນດຽວກັນຫຼືບໍ່ເນາະ. ຈິງໆນະ ນີ້ ໂອ້ ໂຕໃຫຍ່ແຮງເລີຍພີ່ນ້ອງ. ກະເດກະດໍ ນອນຢູ່ພີ່ນ້ອງ. ນອນນີ້ແຫຼະ ຢູ່ ໂຕໃຫຍ່ແຮງເລີຍພີ່ນ້ອງ ໂຕນີ້. ມັນເຫັນກໍເຫັນແຕ່ໂຕບໍ່ໄດ້ໃຫຍ່ປານນີ້ເນາະ. ສ່ວນມາກເຫັນໂຕນິດດຽວ ນີ້ໂຕເບີເລີຍມຶງ ຫາງມັນນີ້. ມັນໜ້າຊິກິນອີ່ມ. ໂອ້ຍ ມາເຈີໝູວ່າມື້ນີ້. ເບິ່ງເດີ ຊິເຂົ້າໄປ ພາໄປເບິ່ງເດີ. ໂຕໃຫຍ່ມາກ ໃຫຍ່ມາກ ເບີເລີ່ມເລີຍ. ມື້ນີ້ເຫັນໝູ ຊິພາເຂົ້າໄປເບິ່ງໝູເດີ. ຮູບປັ້ນໝູ ສະແດງວ່າມັນມີຫຼາຍແຮງເນາະ ເຂົາຈັ່ງມາເຮັດຮູບປັ້ນໄວ້. ປາຕິໂຕ ນີ້ ໂອ້ຍ ນີ້ພີ່ນ້ອງ ເຫັນບໍ່? ເຫັນບໍ່? ປາ ໃຫຍ່ແຮງເລີຍພີ່ນ້ອງເອີຍນີ້. ໂຕບັກເອກເລີຍນີ້ຮະ ເຫັນບໍ່? ປ້າ ພີ່ນ້ອງ ເຈົ້າເບິ່ງ ຮູບປັ້ນ ສະແດງວ່າມີຫຼາຍແຮງເນາະ ເພິ່ນຈະປັ້ນຮູບໄວ້ ຫຼືວ່າບໍ່ນາບໍ່ໄດ້ຄ່ອຍສັງເກດບໍ່ ເພາະວ່າບໍ່ນາຜ່ານທີ່ນີ້ ບໍ່ນາກໍບໍ່ໄດ້ແບບສັງເກດນະ. ປ້າ ພີ່ນ້ອງເບິ່ງ ໝູບໍ່ນາ. ນີ້ເພິ່ນກໍຊິມີບອກເນາະ ເຮ້ຍ ເພິ່ນວ່າ. ເອົ້າ ບໍ່ໄດ້ດ່າເດີ ບໍ່ໄດ້ດ່າ FC ເດີ ຂຽນວ່າເຮ້ຍ ຕົວເງິນຕົວທອງ ຊື່ວິທະຍາສາດວ່າ ພາສາອັງກິດອ່ານບໍ່ເປັນເນາະ. ເພິ່ນຊິບອກລັກສະນະ ລຳຕົວສີດຳ ສັນ ລຳຕົວສີດຳ ລິ້ນຂາວ ສີມ່ວງ ປາຍສອງແສກ ຜິວໜັງເປັນເກລັດ ມີລາຍດອກສີເຫຼືອງ ເປັນແຖວພາດຂວາງລຳຕົວ ປະມານນີ້ ນີ້ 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 ບັດນີ້ ເຫັນຕົວຈິງແລ້ວ ໄດ້ໃຫ້ເບິ່ງຕົວຈິງ. ປາດຕິໂຕ ພີ່ນ້ອງ. ປະກາດຈາກສວນລຸມພິນີ ຂໍເທສລະບົບສຽງຕາມສາຍ ໜຶ່ງ ສອງ ສາມ. ປະກາດຈາກສວນລຸມພິນີ ຂໍເທສລະບົບສຽງຕາມສາຍ ໜຶ່ງ ສອງ ສາມ. ນີ້ເດີພີ່ນ້ອງ ສະແດງວ່າມັນມີຫຼາຍແຮງເລີຍເນາະ ເຂົາກໍເລີຍແບບຕ້ອງປັ້ນຮູບ ປັ້ນສັນຍະລັກໃຫ້ມັນເລີຍນະ. ໂຕໃຫຍ່ຢູ່ເດ້ ດຽວພາເບິ່ງຕົວຈິງເດີ. ປາ ຫຼາຍຕົວເດ້ພີ່ນ້ອງ. ມັນໄດ້ກິນບໍ່ໜ້າວະ ໄດ້ກິນໝູມັນແລ້ວ ມັນຍ່າງເຂົ້າມາຫາໝູ ຍ່າງເຂົ້າມາຫາໝູມັນ ສອງຕົວນະ ຕົວນີ້. ພາທຸກຄົນມາຫາເພື່ອນ. ອ້າວ ຝຣັ່ງກໍໄປຖ່າຍຮູບ. ເຂົາບໍ່ຢ້ານນະນ້ອງ ເບິ່ງນີ້. ໂອ້ ເຂົາບໍ່ຢ້ານວະ. ອໍ ມັນສວບເດີ. ເຂົາບໍ່ຢ້ານມັນສວບບໍ່? ເອົາໄດ້ບໍ່ນີ້? ບໍ່ຢ້ານມັນສວບປານໃດນ້ອງ. ອູ້ ຕົວນັ້ນກໍມີນີ້ພີ່ນ້ອງ ທາງນັ້ນກໍມີເນາະ. ນີ້ເຫັນບໍ່? ທາງນັ້ນກໍມີນະ. ເຫັນບໍ່? ເຫັນບໍ່? ທາງນັ້ນມັນໄຫຼນ້ຳຢູ່ ເຫັນບໍ່? ຕົວນັ້ນມັນຍ່າງໄປພຸ້ນແຫຼະ. ຕົວນັ້ນມັນຍ່າງໄປພຸ້ນແຫຼະ. ເອົ້າ ມັນກະເທ່ຢູ່ເລີຍ ແຕ່ວ່າໜ້າຄິດວ່າມັນໜ້າຊິແລ່ນໄວເນາະ ແມ່ນເນາະ. ເຮົານະຢ້ານເດ້ ປານາຍອມຮັບວ່າປານາຢ້ານເດ້ ແຕ່ວ່າຝຣັ່ງເຂົາກໍເປັນຊິຢ້ານເດ້ ບໍ່ຍ່າງແລ່ນກໍໄປຖ່າຍຮູບ ມັນຕົກລົງນ້ຳແລ້ວ ລອຍນ້ຳໄປແລ້ວ. ຄວາມມັນຫຼາຍເປັນສັນຍະລັກໃຫ້ເບິ່ງ. ໂອ້ໂຫ ຕົວນັ້ນຫຼາຍອີ່ຫຼີພີ່ນ້ອງ ນີ້ວ່າມັນຊິຂຶ້ນແລ້ວ. ນີ້ນົກເຈົ້າຕົວນີ້ມັນກໍງັບ. ດຽວມັນ ໂອ້ ນອນໄຫວມາແລ້ວຕອນນັ້ນ ເທົ່ານັ້ນເລີຍບໍ່? ຄືປານາບໍ່ກ້າເຂົ້າໄປໃກ້ ຢ້ານ ເອົາຕົງເລີຍຢ້ານ ເບິ່ງນີ້ ຈົນມີ ອະໄລວະ ຈະມີອະນຸລັກໄວ້ໃຫ້ແລ້ວເນາະ. ດຽວຊິພາທຸກຄົນໄປຍ່າງໄປເບິ່ງອີກແປັບໜຶ່ງເນາະ ແລ້ວກໍຊິມານັ່ງເອົາບັນຍາກາດ ຕົ້ນໄມ້ຂຽວໆ ຊິມ່ວນໆ ໄດ້ນັ່ງຢູ່ໃນ ຈັກນອນເນາະ ມີສາດພໍໄດ້ນອນ ນອນໂລດໄດ໋ ຂ້ອຍວ່າ ມັນສຸດຍອດເລີຍ. ນີ້ກໍເປັນບັນຍາກາດນະ ຢູ່ທີ່ສວນລຸມພິນີເນາະ ບາງຄົນກໍປັ່ນເປັດນະເນາະ ບາງຄົນກໍມາອອກກຳລັງກາຍ ສ່ວນຫຼາຍກໍມາອອກກຳລັງກາຍນະເນາະ ແລ້ວບາງຄົນກໍມາປັ່ນຈັກກະຍານ ມາຫຼິ້ນກິລາ ແລ້ວແຕ່ເນາະ. ເປັນສວນທີ່ໃຫຍ່ແຮງອີ່ຫຼີ ແບບໃຫຍ່ອີ່ຫຼີ ປານາຍັງບໍ່ເຄີຍຍ່າງມາທາງນີ້ເລີຍ ຄິດເບິ່ງແລ້ວກັນແຫຼະ. ເບິ່ງທາງນີ້ກໍ ທາງໜ້າຊິເປັນຕຶກເນາະ ໂຮງບານຈຸລາ ຕັ້ງແຕ່ພຸ້ນເດ້ພີ່ນ້ອງ. ອາດຊິແຕ່ຕຶກໃສວະ ຕຶກນີ້ ພີ້ ຮອດພຸ້ນເລີຍ ໜ້າຊິເນາະ ຄວາມອະລັງການຂອງໂຮງບານ ສະຫງົບສະຫງຽມເນາະ ຄົນກໍມາອອກກຳລັງກາຍ ພວກຝຣັ່ງ ສ່ວນຫຼາຍຊິເຫັນແຕ່ຢູໂຣບເນາະ ມານັ່ງອອກກຳລັງກາຍ ແລ້ວກະມາຖ່າຍຮູບຕົວເງິນຕົວທອງ ກໍເປັນສະພານເນາະ. ຕົວເງິນຕົວທອງເຫັນບໍ່ ໃກ້ໆກໍແມ່ນເດ້ບໍ່ ທ່ຽວທາງໃດກໍເຫັນເນາະ. ໃຫຍ່ແຮງອີ່ຫຼີເລີຍພີ່ນ້ອງ ສວນລຸມພິນີນີ້ ແບບຍ່າງທັງວັນນະ. ສະແດງວ່າແຖວນີ້ມັນເປັນຕົວເງິນຕົວທອງຫຼາຍອີ່ຫຼີນະ ເພາະວ່າຍັງເພິ່ນຕິດປ້າຍ ຕິດປ້າຍໃຫ້ລະວັງເລີຍແຫຼະ ລະວັງເງິນຕົວທອງກັດ ບໍ່ໃຫ້ເຂົ້າໃກ້ ເອົາງ່າຍຊະ. ຖ້າມັນກັດມານີ້ ເພິ່ນບໍ່ຮັບຜິດຊອບ ຊິຮັບຜິດຊອບໄດ້ຈັ່ງໃດເນາະ. ບາງຄົນກໍຢ້ານກັນເຂົ້າໄປ ສ່ວນມາກຝຣັ່ງມັກເຂົ້າໄປໃກ້ນີ້ ຫ້າມເຂົ້າໃກ້ຕົວເງິນຕົວທອງ ສັດນີ້ອັນຕະລາຍ ຫາກຖືກກັດ ທາງສວນລຸມພິນີໄມ່ອາດຮັບຜິດຊອບ ຫາກເກີດອັນຕະລາຍ. ແລ້ວກໍເປັນພາສາຫຍັງ ພາສາຍີ່ປຸ່ນ ພາສາຈີນ ພາສາຫຍັງບໍ່ຈັກ ແລະ ພາສາອັງກິດເນາະ. ເຫັນບໍ່ ສະແດງວ່າຫຼາຍແຮງອີ່ຫຼີ ເພິ່ນຈັ່ງຈົນຕິດປ້າຍແບບຫ້າມຫັ້ນນະ. ຍອມຮັບເລີຍ ຄັນປານາຢູ່ໃກ້ໆແຖວນີ້ ປານາຊິມາຄູ່ມື້ຄູ່ມື້ເລີຍ. ເພາະວ່າຫຍັງ? ເພາະວ່າລົມລື່ນເຢັນສະບາຍບໍ່? ເພິ່ນເຮັດຄ້າຍໆກັນເລີຍບໍ່? ບາງຄົນແບບວ່າມາສວນລຸມແລ້ວກໍແບບບໍ່ຈັກ ແຕ່ກ່ອນນີ້ມາອັນນັ້ນ ຢ່າງມາງານກາຊາດແລກໆ ຈຳທາງອອກທາງເຂົ້າບໍ່ໄດ້ ເພາະຫຍັງ ທຸກທີ່ເໝືອນກັນເບິດເລີຍ ເຫັນບໍ່? ມີໜອງນ້ຳ ແລ້ວກໍເປັນຄອງນ້ຳ ແລ້ວກໍຊິເປັນນ້ຳພຸຄືກັນ ເຫັນບໍ່? ທາງນັ້ນກໍຊິເປັນນ້ຳພຸຄືກັນ ເຫັນບໍ່? ສະນັ້ນ ຖ້າຄົນແບບຄັ້ງແລກ ບໍ່ເຄີຍມາ ຫາທາງອອກບໍ່ເຈີ ແຕ່ກະມັນກະເປັນດອກ ເຮົາມາບ່ອຍແລ້ວເຮົາກະຊຳນານຊິນຊາ ຍ່າງໄປເລື້ອຍໆ ຍ່າງແຕ່ໃດກະໄດ້ທາງອອກເບິດ ໄດ້ເບິດເນາະ. ເຫັນບໍ່ ເຫັນບໍ່ ຕົວເງິນຕົວທອງ ເຫັນບໍ່ ຕົວບັກໃຫຍ່ມາ ເຫັນບໍ່? ຟັງ ໂຄດໃຫຍ່ເລີຍ. ຕົວນີ້ຕົວໜຶ່ງ ເບິ່ງຄວາມຫຼາຍ ບໍ່ແນ່ໃຈວ່າບ້ານເຮົາກິນບໍ່. ບໍ່ຈັກເດີ ນີ້ບໍ່ ນີ້ຕົວໜຶ່ງ ທີ່ຈິງແລ້ວບໍ່ໜ້າຢ້ານໃດ໋ ຢ້ານແຕ່ກະ ຈະໄດ້ຊັ້ນ ຢາກໃຫ້ທຸກຄົນໄດ້ເຫັນນະ ຖ້າມັນແລ່ນກໍບໍ່ໜີ ແລ່ນໜີກໍລະ ເບິ່ງ ອັນຕົວໜຶ່ງເນາະ ຄືຕົວບໍ່ໄດ້ຕົວນ້ອຍໆນະ ຕົວບັກເອກເລີຍນະ ນະ. ມື້ນີ້ພາມາເບິ່ງຕົວເງິນຕົວທອງ ຕົວນັ້ນນຳ ໂອ້ ຕົວນັ້ນກໍມີ. ສາມຕົວນີ້ກໍ ໜຶ່ງ ສອງ ສາມ ປະເດັນຄືມີຕົວບັກເອກ ຕົວບັກໃຫຍ່ ບັກໃຫຍ່ ມັນແລ່ນມາຫາກັນເລີຍ. ແມ່ນບໍ່ຢ້ານເດ້ ບໍ່ໜ້າຢ້ານນີ້ ຄືມັນຫຼຽວນີ້ ຄືມັນຕ້ອງການເອົາເລື່ອງ. ມັນມາຫາໝູ່ມັນເດີ ມັນມາຫາໝູ່ມັນເດີ. ເຫັນບໍ່ ໃກ້ໆ ມັນລອຍນ້ຳມາ ເຫັນບໍ່? ຫຼາຍແຖວນີ້ຫັ້ນ ບໍ່ໃຫ້ເວົ້າ ມີເບິດທຸກແບບທຸກສະໄຕ. ຕົວເຮ ອັນນັ້ນ ເພິ່ນຈະຕິດປ້າຍແລ້ວ ຈັກຫຼາຍບໍ່ຫຼາຍນະ ເພິ່ນຈະຕິດປ້າຍປະກາດວ່າຫ້າມເຂົ້າໃກ້ມັນ ມັນເຂົ້າໃກ້ກໍຕ້ອງແລ່ນໜີ ດຽວມັນສວບເອົານະ ມັນສວບເຂົ້າໄປນີ້ ໂອ້ຍ ເພິ່ນ ປ້າ ພີ່ນ້ອງນີ້ ຕົວນີ້ແຮງອຶ້ງລຶ້ງຢູ່ນີ້ ຫຼຽວແຕ່ໃກ້ໆ ຄືມັນອືດນີ້ ມັນຍຸດທະສາດມັນນີ້ບໍ່ ຍຸດທະສາດ ມັນລໍໃຫ້ນົກພິລາບເຂົ້າໄປບໍ່ໄດ້. ໂອ້ ຕົວນີ້ແຮງໃຫຍ່ແບບນີ້ ເຫັນບໍ່ພີ່ນ້ອງ ມັນນອນບໍ່ນະ ເຫັນບໍ່? ປ້າດຕິໂຕ ເດີກະດອກວ່າຕົວເຫ່ຍ ເຫັນບໍ່ພີ່ນ້ອງບໍ່? ເຫັນບໍ່? ມັນນອນ ມັນກິນອີ່ມ ມັນທ້ອງມັນກວ່າ. ໂອ້ ເຫັນບໍ່? ເອົາຕົງນັ້ນ ຖ້າມັນແລ່ນ ມັນແລ່ນຫັນມາກເລີຍນະ ພວກໄອ້ ມັນແລ່ນ ເຮົາແລ່ນນຳບໍ່ທັນນະ ມັນອ້ວນມາກເລີຍ ຕົວເບິ່ມເລີຍ. ແລ້ວນົກຕົວນີ້ກໍຍັງໄປທ້າທາຍອຳນາດມືດ ນົກແກ້ວກໍມີໄດ໋ພີ່ນ້ອງ. ມັນຊ້ອມຫຍັງຈັກຢ່າງ ຫຼືວ່າມັນອີ່ມຄັກແລ້ວ ມັນອີ່ມເລີຍ ມັນກໍແບບ ເອີຍ ແບບນອນກ່ອນ ກູອີ່ມແລ້ວຊັ້ນ. ມັນກໍຄືຊິບໍ່ໄດ້ຫາຫຍັງມາກມາຍດອກ ເພາະວ່າປາເປີເຕັມເບິດໜອງນີ້. ຫຼາຍແຮງອີ່ຫຼີພີ່ນ້ອງ ຕົວເງິນຕົວທອງ ປາດຕິໂຕ ກະດຽກກະດໍ ສຳລັບເພິ່ນປັ້ນຮູບປັ້ນໄວ້ ຕົວບັກໃຫຍ່ມັນ. ໂອ້ຍ ໃຫ້ຕາຍທຸນນັ້ນກໍມີ ເຫັນບໍ່ ຍໍຄໍຢູ່. ແລ້ວບັດນີ້ ໂອ້ໂຫ ເຮົາມາຊົມ ເຮົາກໍໄດ້ມາຊົມ ຄ້າຍໆກັບສວນອັນເລີຍ ສວນອະນຸລັກເລີຍ. ປາກໍບໍ່ໄດ້ຫຼາຍ ມັນສ່ຳມັນຊິກິນດອກເນາະ ເພາະພຽງແຕ່ມັນອ້າປາກມັນຍາວ ມັນກໍກິນໂລດແຫຼະ. ມີແຕ່ຫຼຽວເບິ່ງ ຄັນວ່າເຫັນ ຈົນເຂົາປັ້ນຮູບໄວ້ໃຫ້ມັນແຫຼະ ຮູບອັນ ຮູບປະຕິມາກຳ ຕົວເງິນຕົວທອງ. ໂອ້ ທາງນີ້ເປັນບ່ອນຈອດລົດເນາະ. ຄືຈິງໆແລ້ວກໍມາບ່ອຍ ກໍບໍ່ເຄີຍຍ່າງທົ່ວໄປຊີ້ດອກ. ດຽວຊິຍ່າງໄປໃນປ່ານີ້ມີຢູ່ແລ້ວເນາະ. ຊິພາທຸກຄົນຍ່າງເບິ່ງຕົວເງິນຕົວທອງນຳແມ່ນເນາະ. ເລາະເບິ່ງຕົວເງິນຕົວທອງ ພາທຸກຄົນມາເລາະເບິ່ງ ມາເລາະເບິ່ງໝູ່ປານານີ້ແຫຼະ. ບໍ່ມີຫຍັງຫຼາຍດອກມື້ນີ້ ເຮົາພາກັນມາເບິ່ງ. ອຸ້ຍ ປາ ປາຫຼາຍແຮງເລີຍເນາະ ສະເພິກ ປາຫຼາຍແຮງເລີຍ. ເອົ້າ ມີບໍ່ຕົວເງິນຕົວທອງແທ້? ມີຄືກັນເນາະ ມັນເປັນປາ ມັນມີຢູ່ແລ້ວເນາະ. ຄ້າຍໆກັບມັນມີອາຫານນະ ພໍມີອາຫານປຶບ ມັນກະມີອາຫານ ມີແນວກິນຈັ່ງຊີ້ນະ. ພໍຕອນແລງໆ ຫຼັງບາງຂາກໍເລີ່ມມາຫຼາຍແລ້ວເນາະພີ່ນ້ອງ. ຫຼາຍແຮງອີ່ຫຼີເນາະ ທີ່ເພິ່ນຕິດປ້າຍໄວ້ຫັ້ນແຫຼະເນາະ. ມີແຕ່ວ່າຜູ້ໃດກໍລະວັງແລ້ວກັນ. ທີ່ຈິງແລ້ວມັນບໍ່ໄດ້ມາຫຍຸ້ງກັບເຮົາດອກ ເຮົານີ້ແຫຼະມັກໄປເບິ່ງມາເຊັດ ແລ້ວກະບາງທີມັນແລ່ນບໍ່ທັນ. ກໍບໍ່ເຄີຍມີຂ່າວເດ້ລະ ເຫັນບໍ່? ເພິ່ນມີປ້າຍຕິດໄວ້ໂລດ ທຸກບ່ອນ ທຸກໝ່ອງ ທຸກບ່ອນ ເຫັນບໍ່ນີ້? ເຫັນບໍ່? ເຫັນບໍ່? ເພິ່ນເວົ້າໂລດເນາະ Be careful ວ່າຊັ້ນ ອັນຕະລາຍ Dangerous ວ່າຊັ້ນ ລະມັດລະວັງ. ມັນສວບໄປລີດ ຫາ ເຫັນບໍ່? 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 ເພິ່ນຕ້ອງຂາຍ ເຫັນບໍ່? ຫຼາຍອີ່ຫຼີພີ່ນ້ອງເອີຍ. ມື້ນີ້ພາທຸກຄົນມາເບິ່ງຕົວເງິນຕົວທອງ. ພີ່ນ້ອງເຫັນບໍ່? ໂຕນັ້ນບັກໄກໆ ມາເຫັນບໍ່? ບັກເອກມາເລີຍ. ດຽວພາໄປເບິ່ງໃກ້ໆ ໃກ້ໆຂອງຂ້ອຍນີ້ຄືໃກ້ໆຫັ້ນແຫຼະ. ຂ້ອຍຢ້ານ ເປັນຄົນຂີ້ຢ້ານ. ມັນຊິຢູ່ແຕ່ແຖວລິມນ້ຳ ລິມນ້ຳເນາະ. ມັນຊິບໍ່ໄດ້ຢູ່ແບບໃນໂຄກ ໃນນ້ຳ. ຖ້າມັນຂຶ້ນມາກໍແລ່ນເດີພີ່ນ້ອງ. ອໍ ດຽວມັນຈະຂຶ້ນມາແລ້ວ ມັນຂຶ້ນມາແລ້ວ ເຫັນບໍ່? ຕົວເອກມາ ເຫັນບໍ່? ໂອ້ ມັນມຸດອີ່ຫຍັງອັນນັ້ນນີ້. ໂອ້ຍ ມີຖ້ຳເດ້ນີ້. ໂອ້ ມັນເຂົ້າໄປໃນຖ້ຳພີ່ນ້ອງ ມັນມີຖ້ຳ. ຕົວບັກເອກມັນພີ່ນ້ອງເອີຍ. ວ້າວ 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 ຕົວໃຫຍ່ແຮງເລີຍ. ພາໄປເບິ່ງ ຄວາມເປັນຈິງອະ ຝຣັ່ງເຂົາເຫັນປຶບນີ້ ເຂົາຊິແບບຕື່ນເຕັ້ນຖ່າຍຮູບ. ເຮົາເຫັນເຮົາກະຢ້ານຢູ່ ແຕ່ເຮົາກະຢາກເບິ່ງ ເພາະວ່າບ້ານເຮົາບໍ່ຄ່ອຍເຫັນເນາະ ບໍ່ຄ່ອຍມີ. ຈິງໃດ໋ ບ້ານບານາບໍ່ຄ່ອຍມີໃດ໋ນີ້. ແຕ່ກໍບໍ່ຮູ້ວ່າເປັນສາຍພັນດຽວກັນຫຼືບໍ່ ຫຼືວ່າຈັ່ງໃດເນາະ. ບ້ານບານາກິນໄດ໋ ແຕ່ກໍເປັນບາງຄົນເນາະ ບໍ່ໄດ້ກິນທຸກຄົນເນາະ. ບາງຄົນເດີ. ເຫັນບໍ່ ເຫັນບໍ່? ບາງຄົນທີ່ກິນກໍບໍ່ໄດ້ກິນທຸກຄົນເນາະ. ຄືບານານີ້ກໍໂນເລີຍ. ອ້າຍບໍ່ກິນເລີຍ ບອກເລີຍ ອ້າຍບໍ່ກິນ. ເຫັນບໍ່ນີ້ ກັບມາຄືເກົ່າ ມາເຫັນໝູ່ຄືເກົ່າ. ນີ້ຕົວເບີເລີບະລຳເດີພີ່ນ້ອງ. ຈົນມີການຕິດ ຕິດໄວ້ຫັ້ນແຫຼະເນາະ ນັ້ນນີ້ ຄວາມມັນສຳຄັນອັນຕະລາຍເນາະ ນີ້. ໂອເຄເນາະ ສຳລັບຄລິບນີ້ເນາະ ປານາກໍພາທຸກຄົນມາຊົມບັນຍາກາດຢູ່ໃນສວນລຸມພິນີ ແລ້ວກໍພາມາເບິ່ງຕົວເງິນຕົວທອງ ຫຼືວ່າຕົວເຫ້ຍນັ້ນເອງ. ທີ່ຈິງແລ້ວຄຳວ່າເຫ້ຍເພິ່ນວ່າໃຫ້ເວົ້າບໍ່ໄດ້ເດ້ ເຮົາບໍ່ໄດ້ເນາະ ເຮົາກໍພາທຸກຄົນມາຊົມເນາະ. ມີແຕ່ໂຕບັກເອກ ບັກເອກ ໂຕບັກໃຫຍ່ ບັກໃຫຍ່ມັນເນາະ ເນາະ. ບໍ່ຮູ້ວ່າມັນອອກລູກເປັນໂຕ ຫຼືອອກລູກເປັນໄຂ່ ອັນນີ້ກໍບໍ່ຈັກຄືກັນເນາະ. ໂອເຄເນາະ ສຳລັບຄລິບນີ້ ຜູ້ໃດເຂົ້າມາເບິ່ງຊ່ອງປານາ ຢ່າລືມກົດ Subscribe ກົດຕິດຕາມເປັນກຳລັງໃຈຊ່ອງນານາເດີ ກໍເຈີກັນໃໝ່ໃນຄລິບໜ້າເນາະ. ສຳລັບຄລິບນີ້ ປານາຂໍຄຳວ່າສະບາຍດີ ສະຫວັດດີຄັບ.